ນີ້ ຕອນນີ້ຟົດແລ້ວເນາະ ຟົດປະມານໜຶ່ງແລ້ວກໍຊິ ຫຼັງຈາກຜ່ານໄປ18 ຊົ່ວໂມງ ເຫັນບໍ່? ນີ້ທຸກຄົນ ຫຼັງຈາກທີ່ຜ່ານໄປເກືອບສອງມື້ເຕັມໆ ເຮົາກໍຊິໄດ້ໜ້າຕາປະມານນີ້. ເບິ່ງໄປເບິ່ງມາຄືແມ່ນຫຍັງ? ມັນກັບອັນນ້ຳມັນເຍືອງຕົວນີ້ແຫຼະທຸກຄົນ. ຮຽກວ່າຢາບຳລຸງນະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາຊິພາ FC ທຸກຄົນມາເບິ່ງຂັ້ນຕອນການເຮັດຢາພື້ນເມືອງ ສູດແບບວ່າຕົ້ນຕຳລັບຈີນບູຮານເນາະທຸກຄົນເນາະ. ນີ້ຄື ເຫັນບໍ່? ນີ້ ອັນນີ້ຄືເຮົາໃຊ້ຂາ ໃຊ້ຂາໂຕນີ້ເຖິງສອງໂຕເດີ ສອງໂຕເນາະ. ອັນນີ້ເປັນສັດປ່າຊະນິດໜຶ່ງ ເອີ້ນວ່າໂຕເຍືອງ ໂຕເຍືອງ. ຊາວບ້ານເຂົາໄປໃສ່ກັບດັກແລ້ວກໍຖືກເນາະ. ນີ້ກໍເລີຍວ່າເອົາມາຂໍໄວ້ ຂໍເຮັດຢາ. ນີ້ ມີສອງໂຕເດີທຸກຄົນເດີ. ນີ້ຄື ດຽວຊິເຮັດ ແບບວ່າຊິຖ່າຍຂັ້ນຕອນ ແຕ່ລະຂັ້ນຕອນໃນການເຮັດຢາເນາະ ຢາພື້ນເມືອງ ເປັນທາງເລືອກໜຶ່ງ. ເບິ່ງຂາມັນເນາະ. ກ່ອນອື່ນຕ້ອງເອົານ້ຳຮ້ອນຕົ້ມໃຫ້ມັນອະນາໄມກ່ອນ. ເຮົາຊິເອົານ້ຳຮ້ອນລ້າງເອົາເນື້ອໜັງແມ່ນຫຍັງທີ່ຍັງເສັດເນື້ອຂອງມັນເນາະ ທີ່ຕິດຄ້າງຢູ່ກະດູກນີ້ ເອົາມັນອອກໝົດກ່ອນ. ນີ້ ໂອ້ໂຫ ຮ້ອນ. ຫຼາຍຄົນອາດຈະເຄີຍໄດ້ຍິນວ່ານ້ຳມັນເຍືອງ ນ້ຳມັນເຍືອງ ຂັ້ນຕອນເຮັດແບບນີ້ແຫຼະ ແຕ່ວ່າໃຊ້ເວລານານ ເປັນມື້ເນາະ. ອັນນີ້ເຮົາຕົ້ມລ້າງກ່ອນ ອະນາໄມຊິ້ນສ່ວນແມ່ນຫຍັງທີ່ຕິດຢູ່ໃນກະດູກເນາະ ເອົາອອກໃຫ້ໝົດ. ປະໄວ້ຈັກ20 ນາທີ 30 ນາທີເນາະ ໃຫ້ນ້ຳມັນຟົດໜ້ອຍໜຶ່ງ. ບໍ່ຕ້ອງຕົ້ມດົນ ຕົ້ມດົນດຽວຊິເອົານ້ຳມັນຂອງມັນຊິອອກໄປໝົດເນາະ. ພຽງແຕ່ເອົາອັນເນື້ອໜັງທີ່ມັນຕິດຢູ່ ອັນເກາະຢູ່ກະດູກນີ້ອອກໝົດແລ້ວກໍລຸຍເລີຍ. ນີ້ ຕອນນີ້ຟົດແລ້ວເນາະ ຟົດປະມານໜຶ່ງແລ້ວກໍຊິເອົາອອກເນາະ ໄປລ້າງ ເຮັດຄວາມສະອາດ ແລ້ວກໍຈຶ່ງຕົ້ມ. ເອີຍ ຢາ ນີ້ທຸກຄົນ ຫຼັງຈາກທີ່ເຮົາຕົ້ມເນາະ ຕົ້ມແບບວ່າ ໂຕນີ້ຕົ້ມບໍ່ແມ່ນຕົ້ມເອົານ້ຳມັນ ຕົ້ມເອົາທຳຄວາມສະອາດ ເອົາເນື້ອໜັງຊິ້ນສ່ວນຂອງມັນທີ່ຕິດໃນກະດູກນີ້ນະອອກເນາະ. ນີ້ ພໍແບບວ່າຟົດປະມານ 10 ນາທີ ຫຼືວ່າ5 ນາທີ 10 ນາທີກໍໂອເຄລະ. ເພາະແມ່ນນີ້ຄັນຕົ້ມດົນກໍນ້ຳມັນມັນກໍຊິອອກໄປໝົດ. ອັນນີ້ກໍຖອກກ່ອນ. ໂອ້ ເຫັນບໍ່ ນີ້ໆໆ ອັນນີ້ນ້ຳມັນໝົດເລີຍ. ແຕ່ວ່າໂຕນີ້ໃຊ້ບໍ່ໄດ້ເນາະ ເຮັດຄວາມສະອາດດີໆ. ດຽວຫຼາຍຄົນຢາກຮູ້ແບບວ່າສັບພະຄຸນຂອງມັນເນາະ ດີແມ່ນຫຍັງ ດີແມ່ນຫຍັງ ດຽວທ້າຍຄລິບເຮົາຊິບອກ. ອັນນີ້ເຮັດຄວາມສະອາດກ່ອນ. ໃຊ້ເວລາດົນໂຕນີ້ ເປັນທາງເລືອກໜຶ່ງ ຈະເປັນຢາພື້ນເມືອງເນາະ ເປັນທາງເລືອກໜຶ່ງ ສຳລັບ ດຽວບອກເລີຍ ສຳລັບຄົນເນາະ ແບບວ່າເປັນຢາທີ່ຟື້ນຟູຮ່າງກາຍເນາະ ໂດຍສະເພາະແມ່ນຜູ້ຍິງຫຼັງຄອດເນາະ ຜູ້ຍິງຫຼັງເກີດລູກ ຫຼືວ່າຜູ້ຍິງທີ່ກຳລັງຕັ້ງທ້ອງນີ້ນະ ເຂົາກໍໃຊ້ໂຕນີ້ແຫຼະ ນ້ຳມັນໂຕນີ້ເນາະ ຫຼືວ່າເດັກນ້ອຍເນາະ ທີ່ເດັກນ້ອຍປະມານ3-4 ຂວບ ທີ່ພັດທະນາການຊ້າ ຫຼືວ່າຂາດແຄລຊຽມຫຍັງ ເອົາໂຕນີ້ ເອົານ້ຳມັນເຍືອງໂຕນີ້ຕົ້ມໃສ່ອັນເຂົ້າປຽກແມ່ນຫຍັງນະ ກິນໃຫ້ເດັກນ້ອຍກິນ ແຕ່ລະມື້ ແຕ່ລະມື້. ດີທີ່ສຸດແມ່ນພວກອັນ ນີ້ໆໆ ເຂົາເອີ້ນຫຍັງ? ປາດົງຄໍ ປາດົງຄໍ ເຈັບຫົວເຂົ່າ ແມ່ນຫຍັງ ເຈັບເອັນ ເຈັບເສັ້ນ ແມ່ນຫຍັງນີ້ ຜູ້ເຖົ້າຜູ້ແກ່ເນາະ ສ່ວນຫຼາຍຜູ້ທີ່ມີອາຍຸເນາະ ເພາະວ່າມັນຢູ່ໃນກະດູກນີ້ ມັນມີແຄວຊຽມ ແມ່ນນະ ເຂົາເອີ້ນແຄວຊຽມແມ່ນນະ ມີແຄວຊຽມສູງຫັ້ນນະ ແລ້ວເຖົ້າມານີ້ມັນຊິເນາະ ມັນຊິຂາດຕົວນີ້ ກໍເລີຍວ່າມັນເຈັບເປັນ ເຈັບຫົວເຂົ່າ ເຈັບເອັນ ເຈັບເສັ້ນ ແມ່ນຫຍັງ ຜູ້ເຖົ້າເນາະ ໃສ່ຕົວນີ້ໄດ້ດີ ດອງເຫຼົ້າກໍໄດ້ ກິນລ້າໆກໍໄດ້ ເຮົາຕົ້ມໃສ່ເຂົ້າກໍໄດ້ ຕົວນີ້ ນ້ຳມັນຕົວນີ້ ມັນຍາກ ເຮັດຍາກເນາະ ເປັນທາງເລືອກໜຶ່ງທຸກຄົນເອີຍ ໄປໂຮງໝໍໄປມັນຍັງບໍ່ດີ ກໍລອງໃສ່ຕົວນີ້ເບິ່ງ ອັນນີ້ຄືຢາພື້ນເມືອງທີ່ຄົນຈີນ ຄົນຫວຽດນາມເຂົາໃຊ້ກັນມາແຕ່ຕະກີ້. ເປັນຫຍັງເວລາຜູ້ຍິງຖືພານີ້ ຜູ້ຍິງຖືພານີ້ ເຂົາ ລູກທີ່ຢູ່ໃນທ້ອງນີ້ມັນດຶງເອົາທາດຢູ່ໃນກະດູກຂອງເຮົານະ ເຂົາເອີ້ນວ່າແຄວຊຽມແມ່ນຫຍັງນະ ອອກມາລ້ຽງ ຫຼໍ່ລ້ຽງລູກຢູ່ໃນທ້ອງນີ້ ເລີຍວ່າເວລາຜູ້ຍິງຖືພານີ້ມັນຊິເຈັບນີ້ ເຈັບກະດູກນີ້ ອັນນີ້ເຈັບໝົດເລີຍ. ແຕ່ວ່າເຮົາໃສ່ຕົວນີ້ຟື້ນຟູ ເພາະວ່າສາວຄູກຳລັງອັນນັ້ນແລ້ວ ຊິຄອດແລ້ວ ຊິຄອດນ້ອງຂອງຂວັນອອກມາແລ້ວ ປະມານຕົ້ນເດືອນ 6 ເນາະ. ໂອເຄ ເຮົາກໍເກັບຢານີ້ໄວ້ ເປັນທາງເລືອກໜຶ່ງເດີທຸກຄົນເດີ. ຕົວໜ້ອຍ ຕົວໜ້ອຍໃສ່ ທຸກຄົນ ອັນນີ້ຄືການຕົ້ມລອບທີໜຶ່ງ ຊິໄດ້ເນື້ອແບບນີ້ມາ. ໂອ້ ດຽວໄປຕົ້ມອີກ ທຸໆ ອອກມາ. ລອບທີສອງແລ້ວທຸກຄົນ. ໂອ້ຍ ໂອ້ ຕົກ ຕົກ ເຫັນບໍ່? ໃສ່ເຂົ້າໄປ. ນີ້ ອັນນີ້ເປັນການຕົ້ມຮອບທີສອງເດີທຸກຄົນເດີ. ເຮົາຊິຕົ້ມໄວ້ຈົນ ຕົ້ມໃຫ້ມັນແບບວ່າຟົດໆ ແລ້ວກໍຊິເອົາອອກມາອີກລອບໜຶ່ງເນາະ. ອະນາໄມແບບວ່າຄັ້ງສຸດທ້າຍເນາະ ແລ້ວກໍຊິທັບເອົາກະດູກຕົວນີ້ ທັບເປັນທ່ອນ ເປັນທ່ອນ ເປັນທ່ອນ ເອົາໃສ່ ເລີ່ມເລີຍ ເລີ່ມເຮັດນ້ຳມັນ. ໃຊ້ເວລາເນາະ ໃຊ້ເວລາເປັນມື້ຈຶ່ງຊິແລ້ວ. ໂອເຄ ນີ້ທຸກຄົນ ຫຼັງຈາກພັກໄປ 8-9 ຊົ່ວໂມງກໍເລີ່ມນ້ຳມັນເລີ່ມອອກແລ້ວທຸກຄົນ. ນ້ຳມັນໃນກະດູກແລ້ວທຸກຄົນ ເຫັນບໍ່? ນີ້ ເລີ່ມອອກແລ້ວ ເລີ່ມອອກແລ້ວ. ນີ້ຄືສີເຂັ້ມຂຸ້ນເລີຍ. ດຽວຊິໃຫ້ເບິ່ງຕົວຢ່າງເນາະ. ຕອນນີ້ເລີ່ມແລ້ວ. ນີ້ເຫັນບໍ່? ນີ້ຄືນ້ຳມັນທີ່ເຮົາຕົ້ມເນາະ ຕ້ອງການເນາະ. ຕອນນີ້ເຮົາເລີ່ມຊິທຳກັນອະນາໄມມັນເສັດລຽບຮ້ອຍແລ້ວ ແລ້ວກໍຊິເອົາຕົວນີ້ແຫຼະ ຊິທັບແບບນີ້ແລ້ວກໍຕົ້ມເນາະ. ເຫັນບໍ່? ຂອງດີເດີທຸກຄົນເດີ. ເຮົາຊິໄດ້ມາ ເຫັນບໍ່? ທຸກຄົນເອີຍ ເລີ່ມແລ້ວ ເລີ່ມແລ້ວ ນ້ຳມັນເລີ່ມອອກແລ້ວ. ຕອນນີ້ເປັນລອບທີສາມ ລອບທີສອງທີ່ເຮົາຊິອັນນັ້ນ ເຮັດຄວາມສະອາດມັນ ຊິທັບເອົາກະດູກມັນນີ້ ລ້າງອີກເທື່ອໜຶ່ງ ແລ້ວກໍທັບກະດູກ ຫັກເປັນແບບວ່າສອງທ່ອນ ສອງທ່ອນ ເອົານ້ຳມັນມັນ ຕົ້ມໝົດມື້ ກະວ່າປະມານຕອນຄືນ ຕອນເດິກຈຶ່ງແລ້ວເນາະນີ້. ໂອ້ ເຮົາຕົ້ມແລ້ວກໍຖອກນ້ຳຖິ້ມເທື່ອໜຶ່ງແລ້ວເນາະ ລ້າງແລ້ວ. ອັນນີ້ລອບທີສອງ ລ້າງລອບທີສອງ ກໍຊິໄດ້ມາ. ໂອ້ ຍາກ. ບໍ່ແມ່ນ ຕອນນີ້ເຮົາທຳກັນ ເອົາເລີ່ມ ໂອ້ໂຫ ລະວັງຖືກຫົວນ້ອງເດີ. ນີ້ໆ ນ້ຳມັນ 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 ແມ່ນນີ້ ນີ້ຄືນ້ຳມັນສົດໆເດີທຸກຄົນເດີ. ເອົາຕົວນີ້ອອກໄວ້ ແລ້ວກໍເຮົາຕົ້ມ ແລ້ວກໍເອົາກະດູກມັນອອກມາໝົດ. ຕອນເຮົາຊິກັ່ນ ຊິຕົ້ມໃຫ້ມັນແຫ້ງ ໃຫ້ເອົາເຫຼືອແຕ່ນ້ຳມັນຫັ້ນນະ ເຮົາກໍຊິເອົາຕົວນີ້ໄປໃສ່ມັນ. ນີ້ ເອົາໂລໆ ເອົາໃສ່ນີ້ ນ້ຳມັນຂອງແທ້. ອັນນີ້ຄືນ້ຳມັນເຍືອງຂອງແທ້ເດີ ນີ້ເຫັນບໍ່? ໂອ້ ວ້າວ. ກວ່າຊິໄດ້ມາເນາະ ບໍ່ແມ່ນງ່າຍເລີຍ. ຕອນນີ້ຄືການຕົ້ມຮອບທີສອງເນາະ ຫຼັງຈາກເຮັດຄວາມສະອາດແລ້ວກໍທັບກະດູກເປັນທ່ອນເປັນທ່ອນແລ້ວກໍໃສ່ເລີຍນີ້ ເຫັນບໍ່ທຸກຄົນ? ອາຈຸ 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 ຕົ້ມມາເລີຍ ມັນມີການ ແລະ ສິ່ງທີ່ຂາດບໍ່ໄດ້ກໍຄືນີ້ ຂອງແທ້ເດີ ນີ້ຄືນ້ຳມັນສົດໆເລີຍເດ້ ເຫັນບໍ່? ນີ້ນ້ຳມັນເດ້ນີ້ ນີ້ ບໍ່ແມ່ນກະດູກເດີ ນ້ຳມັນເດີນີ້ເດີ ນີ້ເຮົາເອົາອອກໄວ້ມັນກໍຊິແຂງແບບນີ້ ນີ້ເຫັນບໍ່? ແຂງຕົວໄວສຸດ. ອັນນີ້ໄດ້ຕົ້ມແຫ້ງເລີຍນີ້ ຕົ້ມແຫ້ງແລ້ວ ນີ້ປະໄວ້ນີ້ ຄືແມ່ນນ້ຳມັນ ອັນນີ້ຄືອອກມາແມ່ນນ້ຳມັນອັນນີ້ແຫຼະ ຕົ້ມຈົນປະມານອີກຕອນຄືນພຸ້ນແຫຼະຈຶ່ງຊິແລ້ວນະ ໃຊ້ເວລາຢ່າງນ້ອຍໆກໍ 12 ຊົ່ວໂມງ. ທຸກຄົນ ຫຼັງຈາກທີ່ຜ່ານໄປ 15 ຊົ່ວໂມງ ຕອນນີ້ເຮົາກໍຊິເອົາກະດູກອອກ ເລີ່ມລະ ນີ້ ໂອ້ ລືມໃສ່ ບໍ່ຖືກບ່ອນ ນີ້ ຊິເອົາກະດູກອອກແບບນີ້ ແລ້ວກໍລ້າງອີກ ລ້າງກະດູກ. ເອົາ ເອົາໄປ ເອົາໄປ ຂອງຂວັນ ເອົາໄປ. ທຸກຄົນ ຫຼັງຈາກຕົ້ມໄປ 15-16 ຊົ່ວໂມງ ເຮົາກໍຊິໄດ້ນ້ຳມັນສົດໆແບບນີ້ ແລ້ວກໍຊິໄປຕົ້ມຕໍ່ເດີທຸກຄົນນີ້. ອັນນີ້ໄປຕົ້ມຕໍ່ເດີ. ອັນນີ້ເຂັ້ມຂຸ້ນສຸດ ຕົ້ມຈົນເປັນໜຽວ ເປັນກາວ ເຂົາຈະເອີ້ນວ່າກາວເຍືອງ. ນີ້ ໂອເຄ ໄປຕົ້ມຕໍ່ເລີຍນະ. ຫຼັງຈາກຜ່ານໄປ 18 ຊົ່ວໂມງ ເຫັນບໍ່ ຄືຊັອກໂກແລັດເລີຍ ນ້ຳມັນສົດໆ ຍັງບໍ່ເປັນກາວ ແຕ່ມັນຕົ້ມຈົນໃກ້ໆຊິແຫ້ງແລ້ວ ມັນຊິກາຍເປັນໜຽວໆ ຄືແບບວ່ານ້ຳອ້ອຍນະ ຄືນ້ຳອ້ອຍ ຄືອັນຊັອກໂກແລັດນັ້ນແຫຼະ. ໜຽວໆ ເປັນກາວ ເອີ້ນວ່ານ້ຳມັນເຍືອງ ຫຼືວ່າກາວເຍືອງຫັ້ນນະ ໃກ້ໆ. ດຳໆ ນີ້ເປັນນ້ຳມັນເດີ ນ້ຳມັນຈາກກະດູກ ກະດູກຂາ. ນ້ຳມັນໂຕເປັນທ່ອນ ເປັນທ່ອນຍາວໆ ຢູ່ກະດູກຂານີ້ແຫຼະ ເອົາອອກມາເປັນດຳໆ ແບບນີ້ ກໍເລີຍຊິກາຍເປັນໜຽວໆ ໃກ້ໆ ແລ້ວນີ້ ເຫັນບໍ່ ຕິດເທື່ອໜຶ່ງໜຽວໝົດ. ອັນນີ້ສອງໂຕ ກະດູກຂາ ກະດູກຕີນນະ ສອງໂຕ. ນີ້ ຫຼັງຈາກຜ່ານໄປແລ້ວຊິໄດ້ປະມານນີ້ທຸກຄົນ. ນີ້ ອັນນີ້ກິນສົດໆ ໄດ້ເລີຍທຸກຄົນເດີ. ນີ້ ອັນນີ້ຫັກກ່ອນແລ້ວ ນີ້ ເຫັນບໍ່? ຈະອອກລົດຊາດແບບວ່າ ຄືແບບວ່າເຮົາໃສ່ເກືອນະ ທີ່ຈິງບໍ່ແມ່ນ ມັນເປັນອັນ ນ້ຳມັນທີ່ຢູ່ກະດູກນີ້ນະ ທັບອອກກະດູກຂາຂອງມັນນີ້ນະ ທັບອອກ ມັນຈະເປັນຍາວໆ ເປັນທໍ່ເລີຍ ສ່ຳນີ້. ງນີ້ ອັນນີ້ຄືຢາດີເດີ ສອງໂຕເດີທາງນີ້ເນາະ. ຜູ້ໃດອັນເຈັບຂໍ້ກະດູກ ເຈັບເອັນ ເຈັບເສັ້ນເຈັບເອັນ ແມ່ນຫຍັງ ໂຕນີ້ດີສຸດ ຫຼືວ່າພວກເປັນປະດຸງຄໍເນາະ ສຸດຍອດເລີຍ. ຫຼືວ່າແບບວ່າຟື້ນຟູຮ່າງກາຍເນາະ ໂດຍສະເພາະແມ່ນຜູ້ຍິງເນາະ ຜູ້ຍິງຫຼັງຄອດນີ້ເຂົາໃຊ້ໂຕນີ້ ກິນລ້າໆກໍໄດ້ ຫຼືວ່າແທໃສ່ນ້ຳອຸ່ນກິນກໍໄດ້ ຫຼືວ່າໃສ່ເຫຼົ້າແບບນັ້ນກໍໄດ້. ນີ້ຂ້ອຍກໍໃສ່ເນາະ ນີ້ຄືເອັນຂອງມັນ ແລ້ວກະເອັນຂອງມັນກັບອັນນ້ຳມັນເຍືອງໂຕນີ້ແຫຼະທຸກຄົນ. ນີ້ ເອີ້ນວ່າຢາບຳລຸງນັ້ນນະ ຢາບຳລຸງສຸຂະພາບນີ້ ບຳລຸງເລີຍ. ໄອ້ນ້ອງຊາຍເຮົານີ້ສຸດຍອດແລ້ວນີ້ ບຳລຸງ ນ້ອງຊາຍບໍ່ຂຶ້ນ ໂຕນີ້ໃສ່ໂຕນີ້ນີ້ ໂອເຄເລີຍ. ສຸດແລ້ວນີ້ໝົດແລ້ວ ຜູ້ໃດຢາກໄດ້ ມີແບ່ງໃຫ້ເດີ. ອັນນີ້ເອົາເຮັດໄວ້ໃຫ້ອັນເມຍຊິເກີດລູກແລ້ວ ຫຼັງຈາກຄອດລູກແລ້ວ ບຳລຸງໂຕນີ້ ຕົ້ມໃສ່ເຂົ້າປຽກແມ່ນຫຍັງກໍສຸດຍອດໂຕນີ້ ຫຼືວ່າກິນລ້າໆ ກິນລ້າໆ ຍາມກິນ ຫຼືວ່າໃສ່ນ້ຳອຸ່ນ ຫຼືວ່າໃສ່ແບບນີ້ກໍກິນ ຜູ້ຊາຍກໍໃສ່ແບບນີ້. ອັນນີ້ຄືເອັນຂອງມັນກັບນ້ຳມັນເຍືອງ. ຫຼືວ່າຜູ້ໃດຢາກໄດ້ນ້ຳຫວານ ນີ້ກໍມີຂາຍເດີທຸກຄົນເດີ. ນີ້ມາຈາກໂຕນີ້ແຫຼະ ກັບໂຊມ ມີໂຊມ ແລ້ວກໍມີອັນນີ້ປົນ ມີເອັນມັນ ຍັງປະມານສີ່ຂວດ. ໂອເຄ.